ດີທຸກຄົນ, ມື້ນີ້ເຮົາຈະມາເຮັດຄວາມເຂົ້າໃຈກ່ຽວກັບໜຶ່ງໃນວິກິດເສດຖະກິດທີ່ສຳຄັນທີ່ສຸດໃນປະຫວັດສາດເອີຣົບ, ນັ້ນຄືວິກິດໜີ້ຢູໂຣໂຊນ ຫຼື Eurozone Crisis. ມັນເກີດຂຶ້ນໄດ້ແນວໃດ? ເປັນຫຍັງປະເທດໃນສະຫະພາບເອີຣົບເຖິງປະສົບບັນຫາການເງິນໜັກແບບນີ້ ແລະ ເອີຣົບເຂົາເຈົ້າເອົາຕົວລອດຈາກວິກິດຄັ້ງນີ້ໄດ້ແນວໃດ? ຢູໂຣໂຊນແມ່ນກຸ່ມປະເທດໃນສະຫະພາບເອີຣົບ ຫຼືວ່າ EU ທີ່ໃຊ້ສະກຸນເງິນຢູໂຣເປັນສະກຸນເງິນຫຼັກ. ເຖິງວ່າຈະມີສະກຸນເງິນດຽວກັນ, ແຕ່ວ່າແຕ່ລະປະເທດນັ້ນກໍຍັງຄົງມີອຳນາດການເງິນຂອງຕົນເອງ ເຊັ່ນ ການເກັບພາສີ ແລະ ການໃຊ້ຈ່າຍຂອງລັດຖະບານ. ເຊິ່ງຈຸດນີ້ເອງເປັນຈຸດອ່ອນຂອງລະບົບ, ເພາະບໍ່ມີການຄວບຄຸມນະໂຍບາຍການເງິນຮ່ວມກັນຢ່າງແທ້ຈິງ. ວິກິດໜີ້ຢູໂຣໂຊນເລີ່ມຕົ້ນໃນປີ 2009 ຫຼັງຈາກເກີດວິກິດການເງິນໂລກໃນປີ 2008. ຫຼາຍປະເທດຢູ່ໃນຢູໂຣໂຊນ, ໂດຍສະເພາະໃນເອີຣົບໃຕ້ ເຊັ່ນ ກຣີກ, ສະເປນ, ໂປຣຕຸເກດ ແລະ ໄອແລນ ມີໜີ້ສິນສາທາລະນະສູງ. ລັດຖະບານປະເທດເຫຼົ່ານີ້ຢືມເງິນຈຳນວນມະຫາສານເພື່ອກະຕຸ້ນເສດຖະກິດ, ແຕ່ເມື່ອເສດຖະກິດບໍ່ຂະຫຍາຍຕົວຕາມຄາດ, ລາຍໄດ້ຈາກພາສີໜ້ອຍລົງ, ໜີ້ຈຶ່ງເພີ່ມຂຶ້ນຢ່າງໄວວາ, ນັກລົງທຶນເລີ່ມເສຍຄວາມໝັ້ນໃຈ ແລະ ດອກເບ້ຍເງິນກູ້ກໍສູງຂຶ້ນ ຈົນປະເທດບໍ່ມີເງິນໃຊ້ໜີ້. ປະເທດທີ່ເປັນຄືກັນກັບຈຸດລະເບີດຂອງວິກິດນີ້ແມ່ນກຣີກໃນປີ 2009. ກຣີກໄດ້ຍອມຮັບວ່າກ່ອນໜ້ານີ້ລັດຖະບານໄດ້ລາຍງານຕົວເລກໜີ້ສິນຜິດຈາກຄວາມເປັນຈິງ. ການເປີດເຜີຍນີ້ເຮັດໃຫ້ນັກລົງທຶນຕົກໃຈ ແລະ ພາກັນຂາຍພັນທະບັດໃຫ້ລັດຖະບານຄືນ. ດອກເບ້ຍກໍສູງຂຶ້ນ, ກຣີກກໍບໍ່ສາມາດຊຳລະໜີ້ໄດ້ ແລະ ຕ້ອງການຄວາມຊ່ວຍເຫຼືອຈາກ EU ແລະ IMF ແລະ ນີ້ຄືການເລີ່ມຕົ້ນຂອງການຊ່ວຍເຫຼືອທາງດ້ານການເງິນໃຫ້ວິກິດນີ້. ຫຼາຍປະເທດໃນບັນດາຢູໂຣໂຊນ, ລວມເຖິງໄອແລນ, ໂປຣຕຸເກດ, ສະເປນ ແລະ ໄຊປຣັສ ກໍໄດ້ຮັບການຊ່ວຍເຫຼືອ, ແຕ່ການຊ່ວຍເຫຼືອເຫຼົ່ານີ້ບໍ່ແມ່ນການໃຫ້ເງິນພຽງຢ່າງດຽວ. ປະເທດເຫຼົ່ານີ້ຕ້ອງໄດ້ດຳເນີນມາດຕະການທີ່ມີຊື່ວ່າ Austerity Measure ເຊິ່ງລວມເຖິງການຕັດງົບປະມານຂອງລັດ, ເພີ່ມພາສີ, ລົດເງິນເດືອນ ແລະ ລົດສະຫວັດດີການ. ເຊິ່ງໄດ້ສົ່ງຜົນກະທົບເຮັດໃຫ້ເກີດການປະທ້ວງ, ເກີດການວ່າງງານສູງ ແລະ ເສດຖະກິດບໍ່ດີລົງຕື່ມ. ໃນບາງປະເທດ, ປະຊາຊົນເລີ່ມບໍ່ພໍໃຈຫຼາຍຂຶ້ນ ແລະ ໄດ້ເລີ່ມມີການຕັ້ງຄຳຖາມກັບການມີຢູ່ຂອງຢູໂຣໂຊນ. ນະຕອນນີ້ທະນາຄານກາງເອີຣົບ European Central Bank ECB ມີບົດບາດຫຼາຍ, ໂດຍສະເພາະການປະກາດໃນປີ 2012 ຂອງ ມາຣິໂອ ດຣາກີ ປະທານ ECB ທີ່ກ່າວວ່າ ECB ຈະເຮັດທຸກວິຖີທາງເພື່ອປົກປ້ອງເງິນຢູໂຣ ຫຼື Within our mandate, the ECB is ready to do whatever it takes to preserve the euro. And believe me, it will be enough. ພາຍໃຕ້ພາລະກິດຂອງ ECB ເຮົາພ້ອມທີ່ຈະເຮັດທຸກຢ່າງເພື່ອຮັກສາເງິນຢູໂຣໄວ້ ແລະ ໃຫ້ເຊື່ອຂ້າພະເຈົ້າວ່າມັນຈະພຽງພໍ. ຄຳເວົ້າເຫຼົ່ານີ້ຊ່ວຍສ້າງຄວາມໝັ້ນໃຈໃຫ້ຕະຫຼາດ ແລະ ນັກລົງທຶນ, ພ້ອມ ECB ເອງກໍເລີ່ມຊື້ພັນທະບັດຢ່າງຕໍ່ເນື່ອງເພື່ອລົດດອກເບ້ຍ. ນອກຈາກນີ້ ກໍຍັງໄດ້ມີການກໍ່ຕັ້ງກອງທຶນຊ່ວຍເຫຼືອຖາວອນ ເພື່ອຮັບມືກັບວິກິດໃນອະນາຄົດ. ຜົນກະທົບຂອງວິກິດນີ້ໄດ້ສ້າງອັດຕາການວ່າງງານໃນປະເທດກຣີກ ແລະ ສະເປນສູງເກີນ 25%. ໜີ້ຢູໂຣໂຊນເຮັດໃຫ້ເສດຖະກິດເອີຣົບຊະລໍໂຕຫຼາຍປີ, ເພີ່ມອັດຕາການວ່າງງານສູງ, ການລົງທຶນໃນລັດ ແລະ ເອກະຊົນລົດລົງ, ຫຼາຍທຸລະກິດກໍຕ້ອງປິດໂຕ, ທະນາຄານກໍຂາດທຶນ, ໜີ້ສາທາລະນະໃນບາງປະເທດຍັງສູງ ເຖິງຈະມີການຊ່ວຍເຫຼືອ. ເຊິ່ງລາຍໄດ້ເຫຼົ່ານັ້ນກໍໄດ້ຫຼຸດລົງ, ແຕ່ໜີ້ກໍຕ້ອງຈ່າຍ ແລະ ມາດຕະການ Austerity Measure ຍັງສົ່ງຜົນກະທົບຕໍ່ຊີວິດປະຈຳວັນຂອງປະຊາຊົນຢ່າງຫຼາຍ ເຊັ່ນ ລົດເບ້ຍບຳນານ, ລົດຄ່າໃຊ້ຈ່າຍໃນໂຮງໝໍ ແລະ ການສຶກສາ. ເກີດຄວາມບໍ່ພໍໃຈສະສົມຈົນເກີດມີການປະທ້ວງໃຫຍ່ ເຊັ່ນ ໃນກຣີກ ແລະ ສະເປນ ມີຫຼາຍຄັ້ງທີ່ທະຫານນັດຢຸດງານ. ຄວາມເຊື່ອໝັ້ນຂອງສະຫະພາບເອີຣົບ ຫຼື EU ຫຼຸດລົງ, ບາງຄົນຮຽກຮ້ອງໃຫ້ອອກຈາກຢູໂຣໂຊນ ຫຼື ຕ້ອງຖອນໂຕອອກຈາກ EU ແລະ ຫຼາຍເຫດການກໍໄດ້ຮັບຄວາມບໍ່ເຊື່ອໝັ້ນໃນລະບົບເອີຣົບ. ບົດ ບົດຮຽນທີ່ໄດ້ຈາກວິກິດການຄັ້ງນີ້ສະແດງໃຫ້ເຫັນວ່າ ການໃຊ້ສະກຸນເງິນຮ່ວມກັນໂດຍບໍ່ມີລະບົບຄວບຄຸມງົບປະມານເປັນຈຸດອ່ອນທີ່ຮ້າຍແຮງ ເພາະຕ້ອງມີນະໂຍບາຍການເງິນຮ່ວມກັນດ້ວຍ ແລະ ການຕອບສະໜອງຂອງທະນາຄານເອີຣົບໃນຄັ້ງນີ້ໄດ້ເປັນຈຸດປ່ຽນທີ່ສຳຄັນ ເຊັ່ນ ການເຂົ້າຊື້ພັນທະບັດ ແລະ ສ້າງຄວາມເຊື່ອໝັ້ນໃຫ້ສະຫະພາບເອີຣົບອີກຄັ້ງ.